ຕື່ນແຕ່ເຊົ້າລຸກຟັງສຽງທະນີຮ້ອງ. ນີ້ ອັນນີ້ກໍເປັນແກ້ງທີ່ຈະເອົາເຮືອລົງ. ຕອນນີ້ກໍເອົາເຄື່ອງມາກ່ອນນະ. ໄອ້ເຮືອຈະລ່ອງລົງມາຕາມນີ້, ມີແຕ່ເຮືອນະເອົາລົງມາຫາແກ້ງພີ້ລະ. ຕອນນີ້ກໍຢູ່ໃນຊ່ວງຂັ້ນຕອນການເອົາເຮືອລົງແກ້ງ, ກຳລັງໄຫຼລົງມາຕາມຊອກລ່ອງແມ່ນ້ຳ. ບໍ່ຮູ້ວ່າຕອນເອົາຂຶ້ນນີ້ຊິສ່ຳໃດເນາະ, ແຕ່ກະເພິ່ນເອົາໄປເອົາມາຢູ່ຕະຫຼອດ, ກະໜ້າຈະໄປໄດ້. ເຮົາກະເອົາໄປອີກແກ້ງໜຶ່ງກະຊິຮອດແກ້ງຫຼວງເພິ່ນວ່າ. ພຸ້ນ ຮອດສຸດພຸ້ນລະ. ກະຊິງ່າຍແລ້ວເນາະ, ແຕ່ຕອນເອົາຂຶ້ນນີ້ລະ ຢາກເອົາຍາກຢູ່. ຕອນລົງກະຄ່ອຍເຮັດເຊືອກ ແລ້ວກະປ່ອຍລົງມາ. ທາງພຸ້ນກະແບກຈັກລົງມາແລ້ວ ທາງພຸ້ນແຂງແຮງເດ້ ຈັ່ງລົງມາໄດ້ນີ້. ຕອນນີ້ກຳລັງລ່ອງເຮືອລົງມາເນາະ, ຊ່ວຍກັນ ພໍ່ອອກເພິ່ນຊ່ວຍ. ກຳລັງຈະລົງມາ, ຄ່ອຍລົງມາເທື່ອລະໜ້ອຍ. ການເດີນທາງມື້ນີ້ກໍຖືວ່າຫຼາຍຊົ່ວໂມງແລ້ວ. ເຮືອກະເຂັນລົງ ປ່ອຍລົງເນາະ, ເພາະວ່າມັນເປັນແກ້ງນ້ອຍໆເດ້, ບາງບ່ອນມັນກະ ຊ່ວງນີ້ນ້ຳແຫ້ງແດ່ ກະຊິລົງຍາກ. ແຕ່ກະ ນີ້ກະກຳລັງດຶງເຮືອລົງມານີ້, ປ່ອຍເຮືອລົງເທື່ອລະໜ້ອຍ, ລົງຕາມແກ້ງແບບນີ້ລະ. ເຮືອກະລົງມາຮອດນີ້ແລ້ວ, ວ່າທົນ ລ່ອງເຮືອເອົາ, ຮ່ວມດ້ວຍຊ່ວຍກັນເນາະ. ຄ່ອຍດຶງຂ້າມມາ, ຫາມໄດ້ກະຫາມ. ອັນຫາມອັນນັ້ນພຸ້ນເອົາຍາກນະເນາະ, ພຸ້ນ ໄປຫາມອັນນັ້ນຊ່ວຍລາວບໍ່? ຫາມຈັກນັ້ນຍາກ. ບົວນ້ອຍ ຫາມຈັກຊ່ວຍລາວບໍ່? ເຂົ້າປຸ້ນເຮົາກະແຊ່ລົງມາເລີຍ. ຕອນນີ້ເຮືອກະກຳລັງລົງຈາກແກ້ງ, ກຳລັງລ່ອງໄຫຼລົງມາ, ຍູ້ລົງມາເນາະ. ຕ້ອງເອົາລົງໄປກ່ອນ, ດັດໆໄປເທື່ອລະໜ້ອຍ, ກະຊິຍາກແດ່. ມີເຄື່ອງໄທບໍ່? ກຳລັງດຶງຂ້າມ. ນາຍເຮົາຊິໄປເອົາຈັກຊ່ວຍເພິ່ນເນາະ. ນີ້ກະກຳລັງດຶງຂ້າມລົງມາເລີຍ. ລົງຕາມແກ້ງນີ້ແຫຼະ, ລ່ອງລົງເທື່ອລະໜ້ອຍ. ເອົາ ອັນນີ້ທ່ານຜູ້ຊົມເບິ່ງ, ທ່ານຜູ້ເບິ່ງຊ່ວຍເປັນກຳລັງໃຈ. ນີ້ເຄື່ອງເຮົາກະຖືວ່າຫຼາຍ. ນີ້ກະຄ່ອຍເອົາລົງມານີ້ແຫຼະເນາະ. ນີ້ ລົງໄປເນາະ, ດຽວໄປເອົາຈັກຊ່ວຍ. ຕອນນີ້ກະຖືວ່າເອົາລົງມາຮອດແກ້ງນີ້ແລ້ວເນາະ. ນີ້ຊິໄດ້ເອົາໄປເທື່ອລະໜ້ອຍ. ຕອນນີ້ເຮົາກະໃກ້ຈະຮອດສະຖານທີ່ທີ່ເຮົາຈະໄປ. ຕອນນີ້ກະຖືວ່າເປັນວັງທີ່ກວ້າງ ແລ້ວກະມີຫີນຢູ່ລະຫວ່າງຂ້າງຂອງແມ່ນ້ຳ. ມັນພົ້ນບໍ່? ຊິນອນຂ້າງນີ້. ຊະລໍເບິ່ງກ່ອນແນ່ນອນ ຊະລໍເບິ່ງກ່ອນ. ອໍ ມີເຮືອນເຂົາວ່າດິ. ແນ່ ໄປແລ້ວ let's go. ອໍ ເຂົາເຮັດບ່ອນທ່ອງທ່ຽວບາດນີ້. ມີເຮືອນແນ່ໄດ້ຢູ່ນີ້. ມາສຳຫຼວດກ່ອນ ຜິດບໍ່ເນາະ? ໄມ່ເປັນໄລ. ສຳຫຼວດກ່ອນ. ເຂົາເຮັດຫຍັງອັນນັ້ນ ຂອບ? ຈອດກ່ອນເດີ. ໄປຈອດເຫຼັກຄັກແນ່ບໍ່ນີ້ ໄມ້ນະ. ໂອ້ ຄັກເນາະ. ຕາດລົງເນາະນີ້ເນາະ. ເຂົາຫອມເລີຍ. ໂອ້ ຂ້ອຍ ປາກເຄື່ອງເລີຍ. ບໍ່ ເຮົາ ເດັນເລີຍ ເປັນຮູບ. ຕອນນີ້ເຮົາກໍມາຮອດສະຖານທີ່ພັກເຊົາເປັນທີ່ຮຽບຮ້ອຍ. ອັນນີ້ເພິ່ນກໍເຮັດຂັ້ນໄດຂຶ້ນໄປເນາະ ຂະໜາດຢູ່ຫຸບເຂົາເດ້ ເພິ່ນມາເຮັດພວກອະນຸລັກ. ດຽວຊິພາໄປເບິ່ງຕາດ ຈະມີນ້ຳຕົກຕາດເດ້. ພີ້ ອັນນີ້ເຂົາກໍຊິມີເຂດອະນຸລັກຂອງເຂົາເຈົ້າ ມີນ້ຳຕົກລົງມານີ້. ໜ້າຈະມີນ້ຳຕົກຕາດຢູ່ເທິງນີ້ເນາະ. ດຽວເຮົາຈະສຳຫຼວດໄປເບິ່ງວ່າຊິເປັນອັນໃດເນາະ. ຕິດຕາມຊົມໄປນຳກັນ. ຕອນນີ້ກະມາເບິ່ງຕາດທີ່ລົງມາສູ່ແມ່ນ້ຳກ່ອນ. ອັນນີ້ກໍເປັນຕາດທີ່ລົງສູ່ແມ່ນ້ຳນີ້ເນາະ ຈະເປັນປະມານນີ້. ດຽວເຮົາຊິຂຶ້ນໄປສຳຫຼວດເບິ່ງທາງເທິງວ່າເປັນແນວໃດເນາະ. ເອົາ ຝາກຕິດຕາມ ກົດໄລກົດແຊ ຕິດຕາມຊົມໄປນຳກັນ. ຕອນນີ້ເຮົາກໍຊິໄປເບິ່ງເຮືອນເນາະ. ເພິ່ນເຮັດເຮືອນປະໄວ້ ເຮັດດົນແລ້ວບໍ່? ໂອ້ ໄດ້ 3-4 ປີແລ້ວ. ບ້ານເຂົາມາພັກແລ້ວພັກຢູ່ນີ້ເນາະ. ເອີ. ໃສ່ກະແຈໄວ້. ບັນຍາກາດແຖວນີ້ ພາຍໃນເນາະ. ມີຖ້ວຍມີໝໍ້ຢູ່ນີ້ ຮຽບຮ້ອຍ ຄັກແລ້ວ. ມີສີຫຍັງກໍຢູ່ນີ້ ນີ້ໝໍ້ອັນນັ້ນຍັງຢູ່ເດ້ ຫວດກໍຍັງຢູ່. ຕໍ່ໄຟມາໃສ່ພ້ອມວ່າ ໄຟເຂົາລັກເອົາໝົດ ໄຟເອົາເບິດແລ້ວເນາະ. ຢ້ຽມ ປ່ອງຢ້ຽມ ໄດ້. ເຄື່ອງຕ່າງໆ ມີຫຍັງແດ່ນີ້? ໂຄ ໃສ່ນ້ຳເກືອແປ້ງນົວນີ້ ເອົາລົງບໍ່? ເອີ ເກືອລົງ ເກືອ ແປ້ງນົວ ເຄື່ອງຄົວຕ່າງໆ. ມີຟົງມີເຟິດ ອັນນີ້ແມ່ນຫຍັງນີ້? ແນວຕອກຕີນເຕັ້ນ. ເອົາຂໍຈອກນີ້ລົງໄປໃສ່ກາເຟນີ້. ອັນນີ້ຍັງເປັນໃຊ້ໄດ້ເນາະ. ຫຼາຍຢູ່ເນາະ ຈອກເກືອ. ເດ ຈອກຕົວໜຶ່ງ ເອົາລົງໄປເລີຍເນາະ. ຈອກເລັກກໍມີຫຼາຍຢູ່ ຢູ່. ຖ້ວຍບ່ວງນີ້ເດ້ ບໍ່ເອົາລົງບໍ່? ເອົາກໍຖ້ວຍບ່ວງ. ເອົາບໍ່? ໝໍ້ກາກໍມີແລ້ວເນາະ. ເອີ ໝໍ້ກາສອງໜ່ວຍແລ້ວ. ເອົາຢູ່ບໍ່ຈານ? ຢູ່ນະ. ຫິ້ວລົງເລີຍບໍ່? ໄດ້ແລ້ວເຮົາ ຫຼືວ່າເພິ່ນໃສ່ໃນກະແຈຕົວນີ້ຢູ່ຕິ ຂອງສຳຄັນ. ມີຢູ່ບໍ່ກະແຈຕົວນີ້? ບໍ່ມີແລ້ວ ເຮົາບໍ່ໄດ້ເອົາມາເລີຍ. ສ່ຳນີ້ເກືອ ນົວ ໝອນ ຜູ້ໃດຢາກໄດ້ໝອນ. ເປັນບ່ອນຢູ່ ນັກທ່ອງທ່ຽວມາຊົມ. ວ່າເຮັດຢູ່ເຮັດກິນ. ນ້ຳນີ້ເຂົາຕໍ່ແຕ່ອັນນັ້ນມາເລີຍບາດນີ້. ເຂົາຕໍ່ແລ້ວກໍປູ. ບໍ່ຢູ່ ບໍ່ເຫັນແລ້ວເດ້ ເດ້ ໝຸ່ນມາແລ້ວ. ລັກເອົາແຄ່ ນ້ຳກໍຕໍ່ມາແຕ່ພູພຸ້ນ ຫ້ອງນ້ຳ. ໂອ້ ຫົວສະໂຄກຍັງດີ. ເຂົ້າຫ້ອງນ້ຳກໍ ໃສ່ລະທ້າຍສາຍນ້ຳຕົວໃດ ນີ້ບໍ່ມາລະຕິນ້ຳນີ້. ຢູ່ ມີຫ້ອງນ້ຳ ມີເຮືອນຄົວ ສາຍນ້ຳອັດໄວ້ບໍ່? ນ້ຳແຫ້ງບໍ່ເນາະ? ນີ້ສາຍນ້ຳຕໍ່ລົງມາຈາກພູ ເຮືອນຄົວເດ້ນີ້. ສະຖານທີ່ທ່ອງທ່ຽວທຳມະຊາດ. ບ່ອນທ່ອງທ່ຽວ ບ່ອນຊົມທຳມະຊາດ ທາງລຸ່ມ ເປັນນ້ຳລອດພື້ນໄປ ເຂົາວ່າບ່ອນນີ້ ເປັນກິໂລພຸ້ນລະ ຂ້າມໄປເນາະ. ບັນຍາກາດຍາມເຊົ້າເນາະ ຟັງສຽງນົກ ສຽງຊະນີຮ້ອງ. ພຸ້ນ ຂຶ້ນໄປ ສຽງຊະນີຮ້ອງຢູ່ພຸ້ນ. ອັນນີ້ກໍເປັນບ່ອນອາບນ້ຳເນາະ ຫຼືວ່າບ່ອນລ້າງມືລ້າງຫຍັງລະ ບ່ອນເຂົາເຮັດມາທ່ຽວຊົມທຳມະຊາດເບິ່ງ. ປົກກະຕິຈະເຫັນໂຕຊະນີ ແລ້ວກໍໂຕນົກກົກ ນົກເງືອກຫັ້ນນະ ບິນໄປບິນມານີ້. ເຂົາມາເຮັດບ່ອນທ່ຽວຊົມໄວ້ ທາງລຸ່ມກໍເບິ່ງໂຕປາໂຕຫຍັງ. ນີ້ເຂົາມາເຮັດກັອກໄວ້ຄັກແນ່ ແຕ່ນ້ຳບໍ່ມານີ້. ນ້ຳບໍ່ແຫ້ງ ເພາະວ່ານ້ຳແຕກ. ນີ້ມີອ່າງມີຫຍັງຄັກແນ່. ສອງບ່ອນເນາະ ເຮັດໄວ້. ມື້ເຊົ້ານີ້ກໍຍິນສຽງຊະນີຮ້ອງ ຮຽກຫາກັນຢູ່. ທາງລຸ່ມນີ້ນ້ຳມາຢູ່ ຢູ່ລຸ່ມ ແຕ່ນ້ຳມາບໍ່ແຮງ ເພາະວ່ານ້ຳແຕກຢູ່ລຸ່ມ. ໄປເບິ່ງຄືນນີ້ ນ້ຳແຕກອອກ ບໍ່ມີແນວອັດ. ອັນນີ້ກໍເປັນຫ້ອງນ້ຳອີກ ເຂົາເຮັດໄວ້ສອງບ່ອນ. ໃສ່ກະແຈໄວ້ ດຽວເຍິງເບິ່ງເນາະ. ຕື່ນແຕ່ເຊົ້າລຸກຟັງສຽງຊະນີຮ້ອງຢູ່ເທິງພຸ້ນ ຮ້ອງຫາກັນ. ນີ້ ທຳມະຊາດຕອນເຊົ້າ ຊະນີໄດ້ຮ້ອງຫາກັນ. ນັ້ນ ຈະບໍ່ເຫັນດອກ ມັນຢູ່ເທິງພຸ້ນລະ.